ມີເນາະ ຊື້ໄດ້ແຕ່ໄມ້ກ່ອນ. ເຮົາມາພົບນ້ອງເພິ່ນ ນ້ອງເບືອຍ ທ່ານຜູ້ຊົມ ຖ້າຈື່ ຖ້າໄດ້ຮັບຊົມຄລິບຂອງບ່າວຈ່ອຍຈະຈື່ລາວໄວ້ ຖ້າຍັງຈຳລາວໄດ້ຫັ້ນນະ ທ່ານຜູ້ຊົມ ຕອນນັ້ນລາວເຮັດໜໍ່ໄມ້ຂາຍ. ສະບາຍດີທ່ານຜູ້ຊົມເນາະ ບ່າວຈ່ອຍເດີນທາງກັບແຕ່ຊົນນະບົດ. ຈັກນ້ອງຫຍັງກໍລືມແລ້ວ. ສະບາຍດີນ້ອງ ສະບາຍດີ ຍົກມືສະບາຍດີ FC ໄວ້. ນ້ອງຫຍັງກໍລືມແລ້ວ ຊື່ເຈົ້ານະ? ເບືອຍ. ນ້ອງເບືອຍ ນ້ອງເບືອຍ. ໂອ້ ບໍ່ໄດ້ເຫັນດົນແລ້ວ ບໍ່ໄດ້ເຫັນດົນ ແຕ່ດົນແລ້ວ ຕັ້ງແຕ່ຊ່ວງເຮັດໜໍ່ໄມ້ຂາຍ. ມາມື້ນີ້ງາມເນາະ ມື້ນີ້ເນາະ. ອໍ ໄດ໋ ປະ ມື້ນີ້ໄປເຮືອນເຈົ້າປະ. ສຽງ ໂອ້ຍເນາະ ວົງເຫຼົ້າ. ນີ້ບັນຍາກາດຢູ່ເຮືອນເພິ່ນ ຢູ່ແຖວນີ້ກ່ອນ. ໂອ້ ຊິເຮັດເຮືອນໃໝ່ແລ້ວບໍ່ ນ້ອງເບືອຍ ທ່ານຜູ້ຊົມ. ນີ້ ມື້ນີ້ດູດີເດ້ ມື້ນີ້ສວຍເດ້. ເຮັດຫຍັງ? ລີ້ຝົນຢູ່ຫັ້ນ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ແລ້ວແລ້ວ. ນ້ອງເບືອຍ ເຫັນໄມ້ເຮືອນເຕັມນີ້ ຊິເຮັດເຮືອນໃໝ່ບໍ່? ໃກ້ແລ້ວເນາະ. ຄົບແລ້ວບໍ່ໄມ້? ຄົບ. ຄົບແລ້ວ ຄົບແລ້ວ ຄືຍັງບໍ່ຍົກຊະ? ດູນຳບໍ່ ລວງດູນຳບໍ່? ດູນຳ. ຮະ? ເມຍ. ເມຍ ລາວວ່າຄາວຽກ ຍັງຄາວຽກຢູ່. ເພິ່ນວ່າໄມ້ຊື້ມາໄວ້ພໍແລ້ວ ລາວວ່າ. ສັງກະສີກໍຊື້ມາແລ້ວບໍ່? ສັງກະສີກໍຍັງ ຍັງບໍ່ມີເນາະ ຊື້ໄດ້ແຕ່ໄມ້ກ່ອນ. ເຮົາມາພົບນ້ອງເພິ່ນ ນ້ອງເບືອຍ ທ່ານຜູ້ຊົມ ຖ້າຈື່ ຖ້າໄດ້ຮັບຊົມຄລິບຂອງບ່າວຈ່ອຍຈະຈື່ລາວໄວ້ ຖ້າຍັງຈຳລາວໄດ້ຫັ້ນນະ ທ່ານຜູ້ຊົມ ຕອນນັ້ນລາວເຮັດໜໍ່ໄມ້ຂາຍ. ດຽວນີ້ບໍ່ໄດ້ເຮັດໜໍ່ໄມ້ຂາຍແລ້ວ ໝົດແລ້ວໜໍ່ໄມ້ເນາະ ແຍ່ໜຶ່ງອາບັງເນາະ. ເຮັດຫຍັງດຽວນີ້? ຫາເງິນແນວໃດ? ລາວວ່າຫາເງິນແນວໃດ? ຊ່ວຍປະລະແນວໃດ? ຕະປວງ. ຕະປວງ. ເຈະລະບໍ່? ຕະປວງກໍຄືຂາຍມັນ. ແຍະໜຶ່ງບໍ່ປວງ? ແຍະ. ເຈະລະ ແລະບືນປະລະ? ເອົາມາລະ ເຈັດ. ຮະ? ໝູ່ 7 ລ້ານ. ໂອ້ ກໍຖືວ່າໄດ້ 10 ລ້ານ ທ່ານຜູ້ຊົມ 10 ລ້ານກີບກໍປະມານເທົ່າໃດເນາະ 10 ລ້ານກີບນີ້ ປະມານ 15,000 16,000 ຫຼື 17,000 ນີ້ແຫຼະທ່ານຜູ້ຊົມເນາະ. ເລດເງິນຊຸມື້ນີ້ກໍບໍ່ຈື່ປານໃດ. ເຮັດມັນສຳປະຫຼັງຂາຍນ້ອງເພິ່ນຊ່ວງນີ້. ເຮົາຄິດວ່ານ້ອງເພິ່ນ ບໍ່ເຫັນນ້ອງເພິ່ນມາຈັກເທື່ອ ບໍ່ເຫັນນ້ອງເພິ່ນຈັກເທື່ອ ຄິດວ່ານ້ອງເພິ່ນແຕ່ງງານແລ້ວບໍ່ວະ. ຄິດວ່າລາວແຕ່ງງານແລ້ວ ເຫັນຕູ້ສອງໜ່ວຍເຂົາມາປະໄວ້ຢູ່ນີ້ ເພິ່ນວ່າຕູ້ຂອງອັນນ້າບ່າວລາວມາປະໄວ້ນີ້. ໂອ້ ກະຊັ້ນກໍມາແວ່ຫຼິ້ນ ເວລາໄປມາບໍ່ຄ່ອຍໄດ້ເຫັນລາວໃດ ຄິດວ່າລາວໄປທາງໃດມາທາງໃດ. ຄິດວ່າເວລາອັນບ່າວຈ່ອຍກາຍໄປບ້ານນ້ອງໃຈກໍບໍ່ເຫັນເພິ່ນ ກະຍັງບໍ່ທັນໄດ້ມີແຟນເນາະ ຍັງໂສດເນາະ. ຍັງໂສດເດີ. ໂອ້ ມື້ນີ້ສວຍເປັນພິເສດເວີຍເນາະ ງາມໆໆໆ. ຂາຍປຸງຂາຍມັນແລ້ວກໍຕຽມຊິເຮັດເຮືອນໄດ໋ເພິ່ນວ່າ. ສາວງາມບ້ານປ່າເດ້ທ່ານຜູ້ຊົມເນາະ ຢູ່ໃນຊົນນະບົດເລີຍລະນີ້ກະ ນ້ອງເບືອຍ. ແຕ່ກ່ອນເຮັດໜໍ່ໄມ້ຂາຍ ຈັກໄປສັງເສຍ ຄົນກິນເຫຼົ້າ ຕາຍແລ້ວ ຢູ່ໃນວົງເຫຼົ້ານີ້ພິລຶກເລີຍ ຫຼີກແຕ່ວົງເຫຼົ້າ. ໜຶ້ງເຂົ້າແລ້ວບໍ່ມື້ນີ້? ໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວ. ເຂົ້າກໍຕຳແລ້ວ? ກອກແລ້ວບໍ່ເຂົ້າ? ຕຳແລ້ວບໍ່? ຍັງ. ຍັງ. ບໍ່ໄດ້ຕຳບໍ່ມື້ນີ້? ມື້ໃດຕຳ? ມື້ອື່ນບໍ່? ມື້ອື່ນຕອນເຊົ້າບໍ່? ແມ່ນ. ລາວເວົ້າລາວບໍ່ເກັ່ງເນາະ ເວົ້າລາວໄດ້ໜ້ອຍໜຶ່ງ. ເວົ້າບໍ່ເກັ່ງໃດ ສາວລາວ ສາວໃນຊົນນະບົດນີ້ ເວົ້າລາວບໍ່ຄ່ອຍຖະໜັດປານໃດ. ນີ້ເຮືອນນ້ອງເພິ່ນທ່ານຜູ້ຊົມເນາະ ນີ້ຄືເຮືອນຊານບ້ານຊ່ອງຂອງນ້ອງ ນ້ອງເບື່ອຍ ທ່ານຜູ້ຊົມເນາະ. ມີເສົາມີໄມ້ ເພິ່ນກຳລັງຕຽມຢູ່ເນາະ. ເຮືອນນ້ອງເພິ່ນລະທ່ານຜູ້ຊົມເນາະ. ນີ້ບ່ອນນີ້ບ່ອນເພິ່ນຂຸດຫ້ອງນ້ຳເນາະ ເພາະວ່າທາງໜ່ວຍງານພາກລັດເພິ່ນມອບໃຫ້ສອງທໍ່ ສອງທໍ່ກໍປະມານແມັດໜຶ່ງ ທ່ານຜູ້ຊົມ. ໄປເບິ່ງບ່ອນເພິ່ນຕັກນ້ຳໃຊ້ກ່ອນທ່ານຜູ້ຊົມ. ໄປ ເອົາ ນີ້ໄປຕັກນ້ຳຢູ່ໃສຊະນີ້? ບໍ່ ເຂົາໄປເອົານ້ຳຢູ່ໃສນີ້? ລະເຕືອງ. ນີ້ໄປເອົານ້ຳກິນບໍ່? ນ້ຳກິນ. ໂອ້ ໂອ້ ບັນຍາກາດຍາມແລງໆນີ້ ຫຼັງຝົນຕົກເດ້ນີ້ທ່ານຜູ້ຊົມ. ໂອ້ ບັນຍາກາດດີຂະໜາດເນາະ. ມື້ນີ້ນ້ອງເບື່ອຍພາເລາະບ້ານເລີຍ. ແຖວນີ້ລົດມາຊື້ມັນ ມາເກັບຊື້ມັນສຳປະຫຼັງ. ໂອ້ ເອົານ້ຳຢູ່ພີ້. ມີຄົນແຊວເພິ່ນອຶກກະທຶກເດ້. ຜູ້ນີ້ເອົາຜົວແລ້ວບໍ່ ຢູ່ນີ້ບໍ່? ລູກລາວເອົາຜົວແລ້ວບໍ່? ນາງຫຍັງກໍລືມແລ້ວ. ນາງທວນບໍ່? ເອົາຜົວແລ້ວບໍ່ ຫຼືຍັງ? ຍັງເນາະ. ຮະ? ເອົ້າ ລາວຕາຍແລ້ວ. ໂອ້ ລາວເປັນຫຍັງ? ເອີ ບໍ່? ໂອ້ ນ້ອງທວນເດ້ເນາະ ຫຼືມື້ອັນທວນບໍ່? ຊວນ ຊວນ ເອີ. ໂອ້ ນ້ອງຊວນ ນ້ອງຊວນແຕ່ກ່ອນ ບ່າວຈ້ອຍເຄີຍເປັນສະພານບຸນໄດ໋. ດູນໜຶ່ງບໍ່ ອັນກະຈີດບໍ່? ນີ້ນ້ຳໃຊ້ບໍ່ ຫຼືນ້ຳກິນນີ້? ນ້ຳໃຊ້ ນ້ຳໃຊ້ເນາະ. ນ້ຳກິນແລ້ວໄປເອົາຢູ່ໃສເກາະ? ຢູ່ລຸ່ມພຸ້ນບໍ່? ສາວລາວສູບນ້ຳບາດານບາດນີ້ແຫຼະທ່ານຜູ້ຊົມ. ນີ້ນ້ຳໃຊ້ເດ້ ເພິ່ນວ່ານ້ຳກິນເອົາອີກບໍ່ໜຶ່ງ. ເຮົາກໍດົນແລ້ວບໍ່ໄດ້ເຫັນລາວ ແລ້ວກໍບັງເອີນພໍດີກຳລັງຊິກັບ ພໍດີເຫັນລາວ. ນ້ອງເບື່ອຍ ສາວເຜົ່າບລູ ທ່ານຜູ້ຊົມ. ຄັນເຮົາມາຕອນເຊົ້ານີ້ເຫັນເພິ່ນມາຕຳເຂົ້າຕຳນ້ຳຜູ້ໃດ. ເອົາຖືກ ດຽວຖ້າບ່າວຈ້ອຍຍັງມີຮູບ ແລ້ວບ່າວຈ້ອຍຈະຂຶ້ນຮູບນ້ອງຊວນໃຫ້ເບິ່ງເດີທ່ານຜູ້ຊົມເດີ. FC ເກົ່າໆ ໜ້າຈະຈຳເພິ່ນໄດ້ຢູ່. ນ້ອງຊວນ ລາວເສຍຊີວິດແລ້ວ. ເຮົາບໍ່ໄດ້ມາຖ່າຍທຳແຖວໆນີ້ ໜ້າຈະເປັນປີແລ້ວມັ້ງ. ນ້ອງເບື່ອຍກໍສວຍເດ້ທ່ານຜູ້ຊົມ. ໜ້າຫັກໜ້ອຍໆ. ສາວລາວໃນຊົນນະບົດ ສາວເຜົ່າບລູ. ໃກ້ເຕັມແລ້ວ ໃກ້ເຕັມແລ້ວ ອີກໜ້ອຍໜຶ່ງ. ໄປ ໂອ້ ກະຕຸກນ້ອຍໆເນາະ ກະຕຸກລາວກະ ໄມ້ຄານກະນ້ອຍໆ ພໍດີ. ບ້ານນີ້ກໍປະມານ 10 ຫຼັງຄາເຮືອນທ່ານຜູ້ຊົມ. ມາ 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 ບ້ານກະແລງ. ລູກງົວລູກ ຍາມແລງໃນຊົນນະບົດກໍຈະປະມານນີ້ແຫຼະທ່ານຜູ້ຊົມ. ບັນຍາກາດດີເນາະ ພໍດີຟ້າຫຼັງຝົນພ້ອມ. ຖືວ່າບັນຍາກາດແບບນີ້ກໍຖືວ່າຫາເບິ່ງໄດ້ຍາກແຫຼະທ່ານຜູ້ຊົມເນາະ ຊົນນະບົດລາວເຮົາ. ບ້ານນີ້ກໍມີຄົນລົງໄຟແລ້ວເດ້. ມີເຮືອນນ້ອງເບືອຍນີ້ກໍຕໍ່ນຳພີ່ນ້ອງ ມີສາຍໄຟຕໍ່ນຳຍາດເພິ່ນ. ຂຶ້ນຮອດເຮືອນແລ້ວ. ອ້າວ ເຊີນແຊບ ເຊີນແຊບ. ມັນຊວນກິນເຂົ້າ. ໄດ້ຫຍັງກິນມື້ນີ້? ບືນກັນຕໍ່ຈ້າ ແໝ່ ອາຣະເວຍຈ້າເດ້. ນີ້ເຮືອນລາວຫຼັງນ້ອຍໆ ທ່ານຜູ້ຊົມນະ. ມືດນະ. ຕັກນ້ຳແລ້ວແລ້ວ. ກິນເຂົ້າກັບຫຍັງມື້ແລງ? ມີຫຍັງກິນ? ຮະ? ມີອາຫານຫຍັງກິນ? ບໍ່ມີ. ບໍ່ໄດ້ໄປຫາຊ້ອນບໍ່? ມີຢູ່ບໍ່? ຊ້ອນປາໄດ້ຢູ່ບໍ່ແຖວນີ້? ບໍ່ມີ. ບໍ່ມີເນາະ. ຫາອາບັງເດ້ ມີບໍ່ອາບັງກະ? ອາບັງເດ້ ລາວວ່າໄກໜໍ່ໄມ້ເພິ່ນວ່າ. ອາໄສແຕ່ເວົ້າພາສາບາລູນຳນ້ອງລາວນີ້ແຫຼະ ເວົ້າພາສາລາວພັດເພິ່ນຕອບເປັນແດ່ບໍ່ເປັນແດ່. ກໍໄດ້ຢູ່ທ່ານຜູ້ຊົມ. ນີ້ ມຸມນີ້ລາວສວຍເດ້ ມຸມນີ້. ນ້ອງເບືອຍທ່ານຜູ້ຊົມເນາະ ຕອນນັ້ນເຮົາມາເຫັນຕອນລາວເຮັດໜໍ່ໄມ້ຂາຍນະ ໂອ້ ສູ້ຊີວິດຂະໜາດທ່ານຜູ້ຊົມເນາະ. ລຳບາກ. ນີ້ຕອນເຊົ້າຕື່ນມານີ້ເພິ່ນກໍຕຳເຂົ້າແລ້ວທ່ານຜູ້ຊົມ. ແຕ່ວ່າເຮົາມາລອບແລກນີ້ເພິ່ນອາບນ້ຳອາບທ່າແລ້ວມື້ນີ້. ເສີມສວຍແລ້ວທ່ານຜູ້ຊົມເນາະ ວ່າຊັ້ນຊະ. ຖືວ່າບໍ່ໄດ້ເຮັດແລ້ວວຽກ ໜຶ້ງເຂົ້າໜຶ້ງນ້ຳແລ້ວແລ້ວ. ມີແຕ່ເພິ່ນໄປຕັກນ້ຳໃຫ້ເຮົາເບິ່ງຊື່ໆ ໄປເມື່ອກີ້ນີ້. ນອນໃສມື້ແລງ? ນອນເຮືອນຕົວເອງບໍ່? ນອນເຮືອນໝູ່? ນອນເຮືອນໝູ ່. ຢູ່ໃສເຮືອນໝູ່ນະ? ຢູ່ພຸ້ນ. ຢູ່ພຸ້ນ ພຸ້ນ ຢູ່ພຸ້ນ. ຈັກຄົນນອນນຳກັນ? ສອງ. ສອງຄົນ ສອງສາວ. ໂອ້ ສອງສາວເດ້ ເພິ່ນນອນນຳກັນ. ເຮືອນຕົວເອງນີ້ບໍ່ໄດ້ນອນແລ້ວ ໃຫຍ່ເປັນສາວ ໃຫຍ່ເປັນສາວແລ້ວບໍ່ຄ່ອຍມັກນອນເຮືອນຕົວເອງ. ນອນເຮືອນໝູ່ເຮືອນຄູ່. ມື້ອື່ນໄປໃສມື້ອື່ນ? ໄປເຮັດວຽກ ເຮັດວຽກຫຍັງ? ເລາະພວງ. ເລາະພວງບໍ່? ຫຼົກມັນ. ອິດກ້ອງບໍ່ ມາຊ່ວຍກ້ອງ? ໂອ້ ຫຼົກມັນ ມື້ອື່ນຫຼົກມັນສຳປະຫຼັງ ຫຼົກຂອງຕົວເອງ. ເນື່ອງຊຸຍບໍ່? ເນື່ອງຊຸຍ. ເມືອມບໍ່? ມື້ອື່ນເມືອມບໍ່? ຕະບຶນເມືອມ. ໝູກະໂລມາແລ້ວເຈ້ນີ້ 700 ກີບ ທ່ານຜູ້ຊົມ. ຖາມເພິ່ນວ່າແລ້ວ ຍັງບໍ່ທັນແລ້ວບໍ່ ວ່າຫຼົກມື້ອື່ນນີ້ສຳເລັດບໍ່ ລາວວ່າຍັງ. ແລ້ວກໍຖາມກິໂລ ກິໂລ 700 ກີບ ປະມານ 1 ບາດ 1 ບາດ 1 ບາດກັບ 1.1 ສະຕາງ ປະມານນັ້ນລະ. ມັນສຳປະຫຼັງ ອຸ້ຍ ຄືວ່າລາຄາຖືກເລີຍ ລາຄາຖືກຈົນໜ້າກົວເນາະ. ມື້ອື່ນໄປຫຼົກມັນເນາະ ມື້ອື່ນເນາະ. ແມ່ນ. ໄປໝົດເຮືອນບໍ່? ແມ່ນ ໝົດເຮືອນ. ເອີ ໄປໝົດເຮືອນເນາະ. ຕອນແລງລະມາ. ສາວງາມໃນຊົນນະບົດເດ້ນີ້ທ່ານຜູ້ຊົມ. ນີ້ຜິວພັນເພິ່ນບ້ານໆເລີຍແຫຼະທ່ານຜູ້ຊົມເນາະ. ໂອເຄ ອ້າຍຊິກັບແລ້ວບັດນີ້. ໂອ້ ຂອບໃຈຫຼາຍ ຄ່ຳແລ້ວເດີ. ມື້ໜ້າຈັ່ງມາຫຼິ້ນນຳເດີ. ມາຫຼິ້ນຢູ່ເຮືອນນ້ອງເພິ່ນນີ້ ມື້ໜ້າຈະມາແວ່ອີກ ຊິມາດຸຢູ່ດອກ. ແຕ່ວ່າຊ່ວງນີ້ຊ່ວງເພິ່ນຫຼົກມັນລົງ ອາດຈະບໍ່ຄ່ອຍໄດ້ຢູ່ເຮືອນທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມເນາະ ພົບກັນໃໝ່ໃນ EP ໜ້າເດີທ່ານຜູ້ຊົມ. EP ນີ້ກະເລັກໆນ້ອຍໆທ່ານຜູ້ຊົມເນາະ ມາເຫັນສາວງາມບ້ານປ່ານະທ່ານຜູ້ຊົມ ນ້ອງເບືອຍທ່ານຜູ້ຊົມ ເມືອງເຊໂປນ ແຂວງສະຫວັນນະເຂດ. ສຳລັບ EP ນີ້ຈົບໄວ້ສ່ຳນີ້ກ່ອນເດີ. ສະບາຍດີ. ຍົກມືສະບາຍດີບາດນີ້. ສະບາຍດີ. ເອີ ມື້ກີ້ນີ້ເຮັດບໍ່ໄດ້ ມື້ກີ້ ມື້ໜ້າລະຈື່ເດີ. ອ້າຍມາວ່າສະບາຍດີ ແລ້ວຍົກມືງາມໆໂລດເດີ. ຕັ້ງໃຈເດ້ນ້ອງເອີຍເດີ. ໂອເຄ ບາຍບາຍນີ້ ບາຍບາຍ FC ນະ. ເອີ ໂອ້ ສວຍ ສວຍ.